ເອົາ ຢ່າວ່າຊັ້ນວ່າຊີ້ ນັ່ງຄຽງຂ້າງນີ້ເດີ ສາມຜືນນີ້ ເຮົາຊິໃຫ້ເຈົ້າເລືອກ ໃນສ່ວນໂຕເຈົ້າ ເຈົ້າຊິມັກສີໃດ? ມັກໂຕໃດ? ໃຫ້ເລືອກກ່ອນ ເອົານີ້ ເລືອກກ່ອນ. ມັກໃຈລູກໃຫ້ໂຕໃດ? ເລືອກເອຕາແມ່ ມັກໂຕໃດ? ເຈົ້າມັກສີໃດ? ເອົາໃຫ້ເບິ່ງກ່ອນ ໃຫ້ເບິ່ງກ່ອນ ໃຫ້ມັນເຂົ້າກັບສີເຈົ້າຫັ້ນແຫຼະ ມັກແບບໃດກໍແລ້ວແຕ່ ເອົານີ້ ເລືອກເບິ່ງນີ້ ເອົາ ນີ້ ເອົາ ເອົາເລືອກເບິ່ງ ນີ້ ຮະ? ນີ້ມັນໂຕແລກ ບໍ່ຄືໄດ໋ຕູ້ເອີຍ ໂຕໃດ? ໂຕໃດ? ໂຕນີ້ ໂຕນີ້ບໍ່? ສີນີ້ເນາະ. ແມ່ນ. ບັດນີ້ ຈັກເຮົາຊິເຮັດແນວໃດເດ້ບາດນີ້ຕູ້ເອີຍ ພໍດີທັງພໍ່ເພິ່ນນັ້ນ ພໍ່ກັບແມ່ເພິ່ນວ່າຢາກໃຫ້ເຮົາຊື້ມາໃຫ້ທາງເມຍລາບ່າວເຈົ້ານັ້ນໄດ້ລະ. ໂດຍ. ແລະເຮັດແນວໃດບາດນີ້ ເພິ່ນບໍ່ເຂົ້າມາ ມີແຕ່ວ່າ ບໍ່ເຂົ້າກະປະແນວນີ້ ມີແຕ່ວ່າເຮົາຊິຝາກໄວ້ເດີຕູ້ເດີ. ແມ່ນ. ມີແຕ່ວ່າເຮົາຝາກໄວ້ໃຫ້ ບັດເພິ່ນເຂົ້າມາ ຫຼືວ່າທາງຜົວເພິ່ນເຂົ້າມາກໍໄດ້. ແມ່ນ. ແນ່ ເພິ່ນຝາກໄປໃຫ້ນຳເດີ. ໂດຍ. ບໍ່ເຊຍ ໜຶ່ງ ສອງ ສາມ 300,000 ກີບ ຕູ້ເອີຍ ອັນນີ້ມອບໃຫ້ເຈົ້າເດີຕູ້ເດີ. ຈ້າ. ເອົາໄວ້ເຮັດຕົນເຮັດໂຕ ຫຼືວ່າໄວ້ຊື້ໝາກຊູພູເຈົ້າເດີ. ແມ່ນ ສາທຸລູກ. ໂດຍ ເອົາຕູ້ ເອົາເຮັດໂຕໄວ້ເດີ. ຟັງເດີຕູ້ເດີ ເຮົາຊິບອກເດີ. ຈ້າ. ເງິນ 300,000 ກີບ ພ້ອມກັບສິ້ນຜືນໜຶ່ງ ແລ້ວກໍກັບຂອງລູກໃພ້ເຈົ້ານຳ. ກໍບໍ່ແມ່ນວ່າເປັນເງິນເຮົາດອກເດີ. ຈ້າ. ກໍເປັນເງິນທາງຜູ້ໃຫຍ່ໃຈດີເພິ່ນຕູ້ເອີຍ ເພິ່ນເຮັດງານຢູ່ພຸ້ນ ຕ່າງປະເທດ ຢູ່ອາເມລິກາພຸ້ນເດີ. ຈ້າ. ເພິ່ນເຫັນໃນຄລິບແລ້ວເພິ່ນລູໂຕນທັງແມ່ຕູ້ ແລ້ວກະເພິ່ນຝາກເງິນມາໃຫ້ເຮົານັ້ນເປັນສະພານບຸນໃຫ້ ໃຫ້ເຮົາຊື້ສິ້ນ ແລ້ວກະມອບເງິນມອບຄຳໃຫ້ທາງແມ່ຕູ້ນັ້ນແຫຼະເດີ. ຂໍໃຫ້ມີບຸນເດີ. ໂດຍ ເອົາຟັງ ຟັງກ່ອນເດີ ເຮົາເວົ້າເດີ. ສິ້ນກັບເງິນຈຳນວນນີ້ ເປັນທາງພໍ່ອຳພອນ ຊື່ຜູ້ໃຫຍ່ເພິ່ນນະຕູ້ເອີຍ ພໍ່ອຳພອນກັບແມ່ຕິກເດີ ທັງພໍ່ກັບແມ່ເພິ່ນຊົດຊ່ອຍທາງແມ່ຕູ້ມາໃນຄັ້ງນີ້ ກໍມີແຕ່ວ່າຢາກໃຫ້ແມ່ຕູ້ແຫຼະນົບມືໃສ່ກ້ອງເຮົາພຸ້ນເດີ. ແນມ ໂດຍ ແນມພຸ້ນເດີ. ໂດຍ ກໍໃຫ້ເຂົາພອນອວຍໄຊເພິ່ນແດ່ເດີ. ທີ່ລູກອັນສົ່ງມານີ້ໃຫ້ໝັ້ນໃຫ້ຍືນເດີ ຂໍໃຫ້ໝັ້ນສະເໝີໄມ້ແກ່ນເດີລູກເອີຍ. ຂໍໃຫ້ໂທດຢ່າບານໝັ້ນວ່າ. ອ່ະ ມາຕໍ່ກັນບາດນີ້ພີ່ນ້ອງເອີຍ ຮ້ອນຄືໄຫຼຂະຍ້ອຍທັງບໍ່ຕູນກໍໄດ້ເນາະ ຮ້ອນແທ້ໆ. ເອົາ ກະຢ່າມັນດອກເນາະ. ກ່ອນອື່ນພີ່ນ້ອງເອີຍ ທັງບໍ່ຕູນກະບໍ່ເວົ້າຫຼາຍເລື່ອງຫຼາຍໆເນາະ. ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງເດີ. ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ນຳສະເໜີໂດຍບໍ່ຕູນຄືເກົ່າເດີພີ່ນ້ອງ. ພົບເຈີກັນເນາະ ກັບບໍ່ຕູນໃນຄລິບນີ້. ພໍດີພີ່ນ້ອງ ທາງບໍ່ຕູນກະໄດ້ຊິເຂົ້າໄປເອົາສິ້ນໃຫ້ກັບທາງແມ່ຕູ້ເພິ່ນເນາະ ແລ້ວກະພ້ອມອີກເງິນຈຳນວນໜຶ່ງພີ່ນ້ອງເອີຍ. ກະຖືວ່າເປັນນ້ຳຈິດນ້ຳໃຈທາງພໍ່ກັບແມ່ເພິ່ນອີກຄັ້ງໜຶ່ງແລ້ວພີ່ນ້ອງເນາະ. ເອົາ ທາງກ່ອນອື່ນກະ ບໍ່ຕູນກໍຂອບບຸນຂອບຄຸນແທນເນາະ ທາງພໍ່ກັບແມ່ ຕູ້ແມ່ຕູ້ຂອງພໍ່ຕູ້ແມ່ຕູ້ ພໍເວົ້າຜິດເວົ້າຖືກແລ້ວບໍ່ຕູນກໍໄດ້ ທາງຂອງນ້ອງພອນເນາະ ກະດີໃຈນຳຫຼາຍໆເນາະ ທີ່ທາງພໍ່ກັບແມ່ເພິ່ນມີນ້ຳຈິດນ້ຳໃຈເນາະ ກໍຖືວ່າຊົດຊ່ອຍມາໃນຄັ້ງນີ້ ສິ້ນໜຶ່ງຜືນເນາະ ພ້ອມກັບເງິນ 300,000 ກີບເນາະ. 300,000 ນີ້ກໍຕົກຢູ່ປະມານ 400 ກວ່າບາດ ຖ້າເປັນເງິນໄທກໍໄດ້ເກືອບໆ 500 ພຸ້ນແຫຼະເນາະພີ່ນ້ອງ. ພໍໄດ້ໃຫ້ລາວຊື້ໝາກຊື້ພູວ່າຊັ້ນ ພໍໄດ້ແຮ່ຕົນແຮ່ໂຕໄວ້ວ່າຊັ້ນ. ທາງບ່າວໂຕນເອົາເຂົ້າໄປໃຫ້ແດ່ເດີ ເປັນສະພານບຸນໃຫ້ທາງພໍ່ກັບແມ່ແດ່ວ່າຊັ້ນ. ເອົາ ທາງບ່າວໂຕນກໍຍິນດີພີ່ນ້ອງເອີຍ ບໍ່ໄດ້ອຽງບໍ່ໄດ້ຫຍັງເນາະ ເຕັມໃຈ. ເຖິງແມ້ວ່າບ່າວໂຕນບໍ່ມີເຄື່ອງມີຂອງ ບ່າວໂຕນກໍຍັງເຂົ້າມາຢ້ຽມມາຢາມຄືເກົ່າຫັ້ນນະພີ່ນ້ອງເອີຍ. ກໍບໍ່ຖືວ່າເປັນການລົບກວນ ຍິນດີ ທາງບ່າວໂຕນຍິນດີເບິດທຸກປະການເນາະ ຍິນດີເປັນສະພານບຸນໃຫ້ກັບຜູ້ໃຫຍ່ຫຼາຍໆທ່ານ. ຖ້າວ່າເພິ່ນຢາກໃຊ້ວຽກໃຊ້ງານວ່າຊັ້ນຊະເນາະ ເຕັມໃຈ ທາງບ່າວໂຕນກໍໄດ້ ຖືວ່າເອົາບຸນເອົາກຸສົນນຳກັນເນາະ ຊ່ວຍຜູ້ຕົກທຸກໄດ້ຍາກເນາະ ແຕ່ລະຄັ້ງພີ່ນ້ອງເອີຍ. ໄປ ບໍ່ເວົ້າຫຼາຍຢ່າຫ່າງ ທາງບ່າວໂຕນຊິນຳເງິນຈຳນວນໜຶ່ງພ້ອມກັບສິ້ນ ເອົາເຂົ້າໄປໃຫ້ທາງແມ່ຕູ້ນ້ອງພອນເນາະ. ດຽວທາງບ່າວໂຕນຊິໃຫ້ທາງນ້ອງພອນເພິ່ນພາໄປເນາະ. ຂອບບຸນຂອບຄຸນຫຼາຍໆພີ່ນ້ອງ. ໄປ ດຽວໄປເຈີກັນຢູ່ພຸ້ນແຫຼະເນາະ. ໂທ້ ເອົາເນາະ ສະບາຍດີອີກຮອບເດີນ້ອງເດີ. ໂດຍ ສະບາຍດີ. ໄປ ບາດນີ້ ຮະ ໄປແລ້ວບໍ່? ໄປ ຫຼືວ່າຝາກໂທລະສັບໄປບໍ່ ຫຼືຈັ່ງໃດ? ວ່າຊິເອົາສິ້ນໄປໃຫ້ແມ່ຕູ້ເພິ່ນຈັກໜ້ອຍ. ປະມານ ດຽວເຂົ້າມາເດີ ເດີ ປະມານ 5 ນາທີ. ຮະ? 5 ນາທີ. ມັນບໍ່ແມ່ນນະ 5 ນາທີຈັກໜ້ອຍ. ໄປພີ່ນ້ອງເອີຍ ຮະ ໂອເຄ ໂອເຄ. ໂທ້ ຍົດ ລາວຢູ່ຢູ່ບໍ່? ຢູ່. ຢູ່ຢູ່ບໍ່? ໂດຍ. ໄປ ໄປ. ປາດໂທ້ ພາກັນຫຼິ້ນໄປຊັ້ງອັນນັ້ນນະ. ຫຼິ້ນ. ເອົ້າ ບັນຜູ້ນ້ອຍເພິ່ນເປັນຫຍັງຄືຈັ່ງຍ່າງເຢບເຜຽວ ບໍ່ລະ? ບໍ່. ຮະ? ຢ້ານເຈັບຕີນຕິ. ເພິ່ນຍ່າງເປແນວນັ້ນບໍ່? ໃສທາງລາວບ່າວຈະນອນນາບໍ່? ໂດຍ. ເພິ່ນໄປນອນແຫຼະ? ໂດຍ ໄປນອນມື້ເຊົ້ານີ້. ນອນມື້ເຊົ້ານີ້. ໂດຍ. ຕາຍ ເຮັດຈັ່ງໃດຊັ້ນບາດນີ້ພີ່ນ້ອງເອີຍ ເພິ່ນບໍ່ເຂົ້າມາຊ້ຳບໍ່ຈັກອັນນີ້ບໍ່? ໂດຍ ເພິ່ນນອນເລີຍ. ຮະ? ນອນນາເລີຍ. ນອນນາເລີຍ. ໂດຍ. ແມ່ນບໍ່ຕູ້? ບໍ່. ເອົາ ສະບາຍດີເດີຕູ້ເດີ ສະບາຍດີ. ມາ ມານັ່ງນຳຫຼານແດ່ ຜູ້ໄປນັ່ງຢູ່ໄປຫຼາຍໄປ. ໂອເຄ ນັ່ງນຳແມ່ຕູ້ຢູ່ແຈນັ້ນເດີ. ນັ່ງນຳແມ່ຕູ້ຢູ່ແຈນະ ດຽວຢ້ຽມຢາມຖາມຂ່າວລາວກ່ອນເນາະ. ໂອເຄ ໂອ້ ສຽງເພງມາແຕ່ທາງໃດບາດນີ້? ເຮືອນເຂົາບໍ່ມີ. ປານບໍ່ວ່າອີກແລ້ວນີ້ເນາະ ຊິໄດ້ຢູ່ບໍ່ພີ່ນ້ອງເອີຍ? ເປັນຈັ່ງໃດ ຫຼັງຈາກໄດ້ຢອດຢາຢອດຫຍັງໄປ ມັນກະພໍໄຄແດ່ບໍ່? ພໍນັ້ນຢູ່ບໍ່ ຫຼືວ່າແນວໃດ? ມັນຫາກະຢອດມື້ຄືນນີ້ເດ້. ແມ່ນ ເທື່ອດຽວ. ຫາກະໄດ້ຢອດ ຫາກະໄດ້ຢອດມື້ຄືນນີ້ເນາະ. ແມ່ນ. ກໍຄືເກົ່າຫັ້ນແຫຼະ ຍັງບໍ່ທັນ. ໂດຍ. ຊິໜ້ອຍກໍວ່າກັນ ມັນເອື້ອນຫັ້ນ ໃຄໄດ້ເອື້ອນແຫຼະ ມັນບໍ່ຍ້ອຍຫຍັງ. ອໍ ບໍ່ ນ້ຳຕາບໍ່ຍ້ອຍແຫຼະ ຂີ້ຕາກໍບໍ່ໄດ້ອອກມາແລ້ວຫວາ? ຍັງອອກ. ຍັງອອກຢູ່ ແຕ່ມັນແລງໆເດ້ພີ່ນ້ອງເອີຍ ຈັກຊິວ່າແນວໃດເນາະ. ເອົາ ບໍ່ຫຼາຍໃຈແຮງພີ່ນ້ອງເດີ. ກິນເຂົ້າແລ້ວຕຸ? ກິນແຕ່ເຊົ້ານີ້ແຫຼະ. ກິນແຕ່ເຊົ້ານີ້. ໄດ້ຫຍັງກິນ? ໂອ້ຍ ໄປຫາເຫັດໄດ້ສອງດອກ. ວ່າເນາະ ບໍ່ເຫັດຫຼາຍ. ບໍ່ ຫຼານບໍ່ໄປຫາ? ຮະ ໃຜໄປຫາ? ຫຼານໄປຫາມາແບ່ງບໍ່? ມັນອອກທາງດົງ. ເຮົາເຫັນເຂົາມາຂາຍຄືຫຼາຍແທ້ບໍ່? ທາງດົງ ທາງດົງ ທາງນີ້ບໍ່ໄດ້. ແມ່ນບໍ່? ໂດຍ ມື້ອື່ນຊິໄປເລີຍ. ມື້ອື່ນຊິໄປແຕ່ເຊົ້າ. ໂດຍ. ໄປແຕ່ເຊົ້າໄດ້ ເບິ່ງເດີ ໜ່ວຍເພິ່ນຊິວ່າອັນນັ້ນອີກແລ້ວຫາ ຢ້ານຄືໄປຫາໜໍ່ໄມ້ນັ້ນນະ. ໄປຫາເຫັດເຜາະ. ຫາເຫັດເຜາະເນາະ ຕອນນັ້ນເນາະ. ໂດຍ. ເພິ່ນຈົນຕື່ນວ່າຊັ້ນ. ໂອ້ຍ ເນາະ ແຕ່ທາງລູກຊາຍນີ້ນອນນາບໍ່ຕຸ? ເຈົ້າ. ລູກໃພ້ນີ້ກໍນອນນາເນາະ. ໝົດ. ໄປນອນເບິດແລ້ວ. ລູກເພິ່ນດີຂຶ້ນແລ້ວບໍ່? ດີແລ້ວ. ດີຂຶ້ນແລ້ວເນາະ. ແມ່ນ. ເອົາ ກໍດີແລ້ວທີ່ວ່າເພິ່ນເຊົາແລ້ວກໍໄດ້. ມີແຕ່ວ່າ ຈັກຊິເຮັດຈັ່ງໃດບາດນີ້. ພໍດີວ່າຄືຈັ່ງຊີ້ຕູ້ເອີຍ ມີທັງພໍ່ກັບແມ່ເພິ່ນຊື້ສິ້ນມາໃຫ້. ຊື້ສິ້ນ ນີ້ແຫຼະສິ້ນນຳເຮົານີ້. ເຫັນຢູ່ບໍ່ນີ້? ເຫັນຢູ່ບໍ່? ຈັ່ງໄວ້. ເບິ່ງເດີ ເບິ່ງເດີ ດຽວເຮົາຊິແກະໃຫ້ກ່ອນເດີ. ສຽງເພງພີ່ນ້ອງ ບໍ່ຮູ້ວ່າຊິໄດ້ບໍ່ດີ ຫຼືວ່າຈັ່ງໃດອັນນີ້ເນາະ ແມ່ຕູ້ເດີ. ໂອ້ຍ ຈັກເຮົາຊິເຮັດຈັ່ງໃດບາດນີ້ເບິ່ງ. ຕັ້ງກ້ອງຄັກໆກ່ອນຈັກໜ້ອຍໜຶ່ງພີ່ນ້ອງ. ເອົາ ຢ່າວ່າຊັ້ນວ່າຊີ້ ນັ່ງຄຽງຂ້າງນີ້ເດີ. ສາມຜືນນີ້ ເຮົາຊິໃຫ້ເຈົ້າເລືອກ ໃນສ່ວນໂຕເຈົ້າ ເຈົ້າຊິມັກສີໃດ? ໃຫ້ເລືອກກ່ອນ ເອົານີ້ ເລືອກກ່ອນ. ມັກໃຈລູກໃຫ້ຕົວໃດ? ເລືອກອີຕາແມ່ມັກຕົວນີ້. ເຈົ້າມັກສີໃດ? ເອົາໃຫ້ເບິ່ງກ່ອນ ໃຫ້ເບິ່ງກ່ອນ ໃຫ້ມັນເຂົ້າກັບສີເຈົ້າຫັ້ນແຫຼະ. ມັກແບບໃດກໍແລ້ວແຕ່. ເອົານີ້ ເລືອກເບິ່ງນີ້ ເອົາ ນີ້ ເອົາ ເອົາເລືອກເບິ່ງ ນີ້ ຮະ ມັນຕົວແລກ ບໍ່ຄືເດ້ຕູ້ເອີຍ. ຕົວໃດ? ຕົວໃດ? ຕົວນີ້ ຕົວນີ້ບໍ່? ການເທົ່າກັນ ນະ ການເທົ່າກັນເນາະ. ຄືກັນ ແລ້ວແຕ່ເຈົ້າມັກ. ເອົາສີນັ້ນບໍ່? ຈ້າ. ໝັ້ນໃຈບໍ່ຕູ້? ໝັ້ນໃຈ. ງາມເນາະ. ບໍ່ງາມກະ ຮະ ມັກຕົວນີ້. ສະແດງວ່າງາມເດ້ ຈັ່ງມັກຕົວນີ້. ຄັນບໍ່ງາມຕົວນັ້ນ ເຮົາໃຫ້ເລືອກໃໝ່ນີ້ ສອງຜືນ ເອົາຕົວໃດ? ບໍ່ ເອົາຕົວນີ້ແຫຼະ. ເອົາຕົວນັ້ນບໍ່? ແມ່ນ. ໃຄຢູ່ຊັ້ນ ຄຳວ່າແນວນັ້ນ ສີນີ້ເນາະ. ແມ່ນ. ບັດນີ້ ຈັກເຮົາຊິເຮັດໄດ້ເດ້ບາດນີ້ຕູ້ເອີຍ. ພໍດີທັງພໍ່ເພິ່ນນັ້ນ ພໍ່ກັບແມ່ເພິ່ນວ່າຢາກໃຫ້ເຮົາຊື້ມາໃຫ້ທາງເມຍ ລະບ່າວເຈົ້ານັ້ນໄດ້ລະ. ໂດຍ. ແລະເຮັດໄດ້ລະບາດນີ້ ເພິ່ນບໍ່ເຂົ້າມາ ມີແຕ່ວ່າ ບໍ່ເຂົ້າກະປະໃນນີ້ ມີແຕ່ວ່າເຮົາຊິຝາກໄວ້ເດີຕູ້ເດີ. ແມ່ນ. ມີແຕ່ວ່າເຮົາຝາກໄວ້ໃຫ້ ບັດເພິ່ນເຂົ້າມາ ຫຼືວ່າທາງຜົວເພິ່ນເຂົ້າມາກໍໄດ້. ແມ່ນ. ແນ່ ເພິ່ນຝາກເອົາໄປໃຫ້ນຳເດີ. ໂດຍ. ບໍ່ເຊື່ອດອກ. ໂດຍ ໂດຍ ກໍບໍ່ຫຼອກ ເຮົາກໍຢາກໃຫ້ກັບມືເພິ່ນ ແຕ່ວ່າເພິ່ນບໍ່ຢູ່ ມີແຕ່ເຮົາຝາກເດີ. ເຮົາຝາກ ຝາກໃຫ້ລູກໃພ້. ໂດຍ ແມ່ນ ຖືກຕ້ອງ. ໃຫ້ລູກໃພ້ເພິ່ນນີ້. ແມ່ນ. ໂອ້ຍ ຈັກຊິວ່າແນວໃດພີ່ນ້ອງ ບ່າວຕູນລືມແລ້ວ ຈັກຊິແມ່ນໃຫ້ໃຜເພິ່ນນີ້. ຂໍໂທດຂໍອະໄພຫຼາຍໆເດີ ພໍ່ກັບແມ່ເດີ ທັງລູກກໍລືມແລ້ວບາດນີ້. ດຽວທັງບ່າວຕູນຊິຖາມທັງພໍ່ກັບແມ່ເພິ່ນກ່ອນ ຫຼືວ່າເປັນແມ່ນ້ອງພອນບໍ່ ຫຼືວ່າຈັ່ງໃດເນາະ ສິ້ນຜືນນີ້. ທັງພໍ່ກັບແມ່ເພິ່ນວ່າຫົກຜືນ ແຕ່ວ່າບ່າວຕູນເພິ່ນລືມພີ່ນ້ອງເອີຍ ຜືນນີ້. ດຽວທັງບ່າວຕູນຖາມທັງພໍ່ກັບແມ່ເພິ່ນກ່ອນວ່າຊິເປັນຂອງໃຜ. ທັງພໍ່ກັບແມ່ເພິ່ນວ່າ ເອົາມາໃຫ້ທັງນ້ອງພອນໄດ້ແລ້ວສອງຜືນ. ໂດຍ. ແລ້ວກໍນ້ອງພອນຄຳຜືນໜຶ່ງ ອັນນ່າ ແມ່ຕູ້ຜືນໜຶ່ງ ແລ້ວກໍກັບທາງລູກໃພ້ຜືນໜຶ່ງ. ໂດຍ. ດີໃຈບໍ່ຕູ້? ດີໃຈລູກເອີຍ. ດີໃຈເນາະ. ສາທຸ. ຢູ່ດີມີແຮງລູກເອີຍ. ສາທຸ ສາທຸ. ລູກເປີດປາກຊ່ອງຫາທີ່ມາຊ່ວຍຜູ້ຂ້າເດີ. ໂດຍ. ເງິນລູກເອີຍ ໃຫ້ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນຝ່າມືໃຫ້ໄດ້ແກ້ວ ມີໂຊກໂຊກ ຢ່າມາບາດປານ ມານຢ່າມາບຽດ ຕັ້ງແຕ່ນີ້ມາໜ້າໄດ້ລູກເດີ. ສາທຸ. ໃຫ້ໝັ້ນສະເໝີໄມ້ແກ່ນ ໃຫ້ແໜ້ນດັ່ງຫີນກ້ອນ ຕັ້ງຂຶ້ນຈະລອດດັ່ງປະຕາດພະນົມເດີລູກແພງ. ໃຫ້ລູກຮັ່ງລູກມີຕັ້ງແຕ່ນີ້ມາໜ້າເດ້. ຕົກໃຕ້ເປັນບໍ່ເກືອ ຕົກເໜືອເປັນບໍ່ເງິນບໍ່ຄຳ ລູກນີ້ບໍ່ໃຫ້ທຸກບໍ່ໃຫ້ຍາກ ໃຫ້ໄດ້ກິນເຫື່ອກິນແຮງ ລູກຊ່ຳຫຼານຊ່ຳແຫຼນ ກະມີຜູ້ເປີດປາກຊ່ອງຫາມາເຊີມາຊວນ ຄືແມ່ມາເຊີມາຊວນລູກນີ້ແຫຼະ ຄືໄດ້ລ້ຽງລູກເບິ່ງ. ໂດຍ ໂດຍ ສາທຸ ສາທຸເນາະ. ໃຫ້ລູກຫຼານຫຼິ້ນ. ໂດຍ. ລູກຫັ້ນເບິ່ງລູກຫັ້ນຕໍ່ໜ້າໄປ. ສາທຸ. ເອົາ ວ່າຊິບອກລາວຢູ່ ລາວກໍລົວເລີຍນະພີ່ນ້ອງເນາະ. ກໍບໍ່ເປັນຫຍັງ ກໍມີແຕ່ວ່າ ອັນບໍ່ມີແຕ່ນີ້ຕູ້ເອີຍ ທີ່ທາງພໍ່ກັບແມ່ເພິ່ນຊ່ອຍມາ. ຍິ້ມເປີດເອົາທາງນີ້ ພໍຮູ້ຢູ່ທາງນີ້ ຄືຈັ່ງຊີ້ຕູ້ເອີຍ. ດຽວບ່າວຕູນຊິ ຮ້ອນແທ້ໆ. ໜຶ່ງ ໜຶ່ງ ສອງ ສາມ 300,000 ກີບ ຕູ້ເອີຍ. ອັນນີ້ມອບໃຫ້ເຈົ້າເດີຕູ້ເດີ. ຈ້າ. ເອົາໄວ້ເຮັດຕົນເຮັດໂຕ ຫຼືວ່າໄວ້ຊື້ໝາກຊູພູເຈົ້າເດີ. ແມ່ນ ສາທຸລູກ. ໂດຍ ເອົາຕູ້ ເອົາ ເຮັດໂຕໄວ້ເດີ. ກໍຖືວ່າທາງບ່າວຕູນກໍໄດ້ມອບໃຫ້ເປັນທີ່ຮຽບຮ້ອຍແລ້ວເນາະ ກໍມີແຕ່ວ່າ ຟັງເດີຕູ້ເດີ ເຮົາຊິບອກເດີ. ຈ້າ. ເງິນ 300,000 ກີບ ພ້ອມກັບສິ້ນຜືນໜຶ່ງ ແລ້ວກໍກັບຂອງລູກໃພ້ເຈົ້ານຳ ກໍບໍ່ແມ່ນວ່າເປັນເງິນເຮົາດອກເດີ. ຈ້າ. ກໍເປັນເງິນທາງຜູ້ໃຫຍ່ໃຈດີເພິ່ນຕູ້ເອີຍ ເພິ່ນເຮັດງານຢູ່ພຸ້ນ ຕ່າງປະເທດ ຢູ່ອາເມລິກາພຸ້ນເດີ. ຈ້າ. ເພິ່ນເຫັນໃນຄລິບແລ້ວເພິ່ນ ລູໂຕນທັງແມ່ຕູ້ ແລ້ວກະເພິ່ນຝາກເງິນມາໃຫ້ເຮົານັ້ນເປັນສະພານບຸນໃຫ້ ໃຫ້ເຮົາຊື້ສິ້ນ ແລ້ວກະມອບເງິນມອບຄຳໃຫ້ທາງແມ່ຕູ້ນັ້ນແຫຼະເດີ. ເອີ ຂໍໃຫ້ມີບຸນເດີ. ໂດຍ ເອົາ ຟັງ ຟັງກ່ອນເດີ ເຮົາເວົ້າເດີ. ສິ້ນກັບເງິນຈຳນວນນີ້ ເປັນທາງພໍ່ອຳພອນ ຊື່ຜູ້ໃຫຍ່ເພິ່ນນະຕູ້ເອີຍ ພໍ່ອຳພອນກັບແມ່ຕິກເດີ ທັງພໍ່ກັບແມ່ເພິ່ນຊົດຊ່ອຍທາງແມ່ຕູ້ມາໃນຄັ້ງນີ້ ກໍມີແຕ່ວ່າຢາກໃຫ້ແມ່ຕູ້ແຫຼະ ນົບມືໃສ່ກ້ອງເຮົາພຸ້ນເດີ ແນມ ໂດຍ ແນມພຸ້ນເດີ ໂດຍ ກໍໃຫ້ເຂົາພອນອວຍໄຊເພິ່ນແດ່ເດີ. ເອີຍ ທີ່ລູກອັນສົ່ງມານີ້ ໃຫ້ໝັ້ນໃຫ້ຍືນເດີ ຂໍໃຫ້ໝັ້ນສະເໝີໄມ້ແກ່ນເດີລູກເອີຍ. ຂໍໃຫ້ໂທດຢ່າບານໝັ້ນຢ່າບຽດ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແຫວນຝ່າມືໃຫ້ໄດ້ແກ້ວມະນີໂຊກ ຍາພໍ່ເອີຍ ຜູ້ອັນມາເຊີມາຊ່ວຍຜູ້ຂ້ານີ້ເດີ ໂຕອັນຈະເກລາະ ຫຼົງລືມແລ້ວນະ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງດອກ. ໃຫ້ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແຫວນຝ່າມືໃຫ້ໄດ້ແກ້ວມະນີໂຊກ ໂທດຢ່າມາປານ ໝັ້ນຢ່າມາບຽດ ຂໍໃຫ້ໝັ້ນສະເໝີໄມ້ແກ່ນ ຍາເອີຍ ຂໍໃຫ້ແໜ້ນດັ່ງຫີນກ້ອນ ຂໍໃຫ້ຕັ້ງຊ້ອນລ້ອນດັ່ງປາສາດພະນົມເດີ ໃຫ້ມີຄົນກົ້ມເຂົ້າແຫວ່ຂາບຕັ້ງແຕ່ນີ້ມານາ ໃຫ້ຕັ້ງເຊີນຕື່ນດັ່ງປາສາດໂພນເຮົາ ໃຫ້ມີຄົນເວີນແວ່ຫາ ໃຫ້ສົມມະໂນຕັງ ຫວັງສິ່ງໃດຂໍໃຫ້ໄດ້ສິ່ງສົມມຸ່ງມາດປາດຖະໜາເດີ ຕັ້ງແຕ່ນີ້ມານາເດີ. ສາ ທຸ ສາທຸ ຍາເອີຍ ຕົກໃຕ້ເປັນບໍ່ເກືອ ຕົກເໜືອເປັນບໍ່ເງິນບໍ່ທອງ ຍາທີ່ຊ່ວຍຜູ້ຂ້ານີ້ ທີ່ຍາເປີດປ່ອງມອງຫາ ຈັກທິດເໜືອຫຼືໃຕ້ ມອງຫາໄດ້ທຸກເວລາເດີ. ສາທຸ ສາທຸ ໃຫ້ໝັ້ນໃຫ້ຍືນເດີ. ໂອ້ຍ ໂອ້ຍ ປັ່ນລຳກອນລຳລອງເນາະຕູ້ເນາະ ຄັກອີ່ຫຼີນີ້ ຄຳອວຍພອນອວຍໄຊແມ່ຕູ້ນີ້ເນາະ. ເອີ ຄັກໆໆ ພີ່ນ້ອງເອີຍ ໂດຍ ສອນຫຼານນີ້ເດີ ສອນຫຼານແດ່ ຄຳອວຍພອນອວຍໄຊນັ້ນເດີ. ເຂົ້າບໍ່ເຈີ ເອີ ບໍ່ ຖືວ່າເກັ່ງຫຼາຍຫຼານເຈົ້າກໍເດີ ຖືວ່າແປັບດຽວກໍແບບວ່າອວຍພອນໄດ້ແລ້ວນະພີ່ນ້ອງ. ຍັງທາງຜູ້ນ້ອງບາດນີ້ ທາງພອນຄຳເພິ່ນຍັງຊິບໍ່ເກັ່ງປານໃດ ຖືວ່າທາງນ້ອງພອນນີ້ກໍຖືວ່າເກັ່ງຫຼາຍພີ່ນ້ອງເອີຍເນາະ ຖືວ່າພັດທະນາຂຶ້ນໄດ້ຫຼາຍ ຫຼາຍຜູ້ຫຼາຍຄົນ FC ເພິ່ນກໍຊົມນ້ອງເພິ່ນນີ້ກໍຄືອ່ອນນ້ອມຖ່ອມຕົນວ່າຊັ້ນເນາະ ກະຖືວ່າຍິ້ມແຍ້ມແຈ່ມໃສຂຶ້ນຫຼາຍວ່າຊັ້ນ ດີຫຼາຍກວ່າເກົ່າ ຕັ້ງແຕ່ທາງທີມງານ ບໍ່ເຫັນເລີຍບໍ່ຕຸ ເອົາກ້ອງເຮົາຕັ້ງໄວ້ສ່ຳນີ້ບໍ່ເຫັນເລີຍບໍ່ຕາ ເຫັນແລ້ວ ບໍ່ເຫັນຮູບຄົນຢູ່ທາງນັ້ນ ບໍ່ມີເລີຍ. ເອີ ມີແຫຼະພຸ້ນ ເຮົາໃຊ້ກ້ອງຫຼັງ ເຈົ້າກໍຢູ່ໃນໜ້າຈໍໂທລະສັບພຸ້ນແຫຼະ. ຈ້າ ຢູ່ໃນຈໍພຸ້ນໄດ໋ບາດນີ້ເດີ. ຈະໄດ້ວ່າຮູບອາຈານມາຊ່ວຍນີ້ກໍເຫັນ. ເອີ ເພິ່ນເບິ່ງຢູ່ຕູ້ເອີຍ. ເອີ ຈ້າ ເພິ່ນເບິ່ງຢູ່ເດ້ນີ້ ເພິ່ນນັ່ງເບິ່ງຢູ່ພຸ້ນ ໝ່ອງເພິ່ນເຮັດງານພຸ້ນ. ຈ້າ ເພິ່ນເຫັນແລ້ວນີ້ ໃຫ້ສົມຄວາມມຸ່ງມາດປາດຖະໜາເດີ ທີ່ໄດ້ຊ່ວຍ. ໂດຍ ເອົານີ້ແຫຼະ ເອົາໄວ້ໃຊ້ເດີຕູ້ເດີ ເອົາໄວ້ປ່ຽນໄວ້ຫຍັງເດີ ເງິນນີ້ກໍເອົາແຮ່ຕົນແຮ່ໂຕໄວ້ເດີ. ມີແຕ່ວ່າສິ້ນຜືນນີ້ເຮົາຝາກເດີຕູ້ເດີ. ຈ້າ ເຮົາຝາກນີ້ເດີ ບັດເວລາລູກຊາຍເຈົ້າມາ ຫຼືລູກໃພ້ເຈົ້າມາ ຝາກໃຫ້ເພິ່ນເອົາໄປໃຊ້ເດີ. ບໍ່ເປັນຫຍັງ. ໂດຍ ຝາກແດ່ ຝາກແດ່. ເຮັດໄປມານະ. ໂດຍ ໂດຍ ໂດຍ. ເອີ ມັກແຫຼະສີນີ້ເນາະ. ຈ້າ ຈັ່ງເລືອກນີ້ເນາະ ຄຳບໍ່ມັກນີ້ຄົງຊິບໍ່ເລືອກສີນີ້. ຖ້າມັນດຳກໍໄດ້. ເອີ ງາມພີ່ນ້ອງ ຫຼືເຈົ້າຊິເອົາໂຕນີ້? ບໍ່ ເອີ ຍັງມັກຢູ່ສີນີ້ຢູ່. ນີ້ ຄັກປານຫຍັງ ພີ່ນ້ອງເພິ່ນວ່າໜ້າຄ້າຍໆກັນ ທັງນ້ອງພອນກັບແມ່ຕູ້ນີ້ ຄືກັນວ່າຊັ້ນ ຄ້າຍໆກັນຫັ້ນນະພີ່ນ້ອງ. ຈ້າ ເນາະ. ເອົາ ດີໃຈນຳຫຼາຍໆເດີຕູ້ເດີ. ເຈົ້າ ດີໃຈນຳເດີ. ເອົາ ກໍຖືວ່າໄດ້ມອບໃຫ້ເປັນທີ່ຮຽບຮ້ອຍ ທາງບ່າວຕູນກໍໄດ້ເນາະ ກະ ໂອ້ ຄຳອວຍພອນອວຍໄຊນີ້ ປັ່ນລຳເລື່ອງຕໍ່ກອນ ຢາກໄດ້ຄືເຈົ້າຢູ່ຕູ້ເອີຍ ເຮົາກໍໄດ້ ສອນເຮົາແດ່ເດີຈັກເທື່ອເດີ. ສອນເຮົາແດ່ຈັກເທື່ອເດີ. ຄຳອວຍພອນອວຍໄຊນະ ໃຫ້ພອນໃຫ້ໄຊນະ ເຮົາກໍຍັງບໍ່ໄດ້ເປັນໄດ໋ ເຮົາກໍໄດ້. ມ່ວນພີ່ນ້ອງເອີຍເນາະ ໄດ້ລິດໄດ້ລິງ ບໍ່ໄດ້ເປັນ ແຕ່ວ່າພໍ່ຂ້າກໍບໍ່ໄດ້ເປັນ ແຕ່ວ່ານັ້ນລູກເອີຍ ພໍ່ຂ້າຫັ້ນທຸກແລ້ວ ຄິດວ່າຮູບອັນລູກຊາຍພະທາດພະນົມຫັ້ນແຫຼະ ໄວ້ເທິງຫົວ ໄວ້ເທິງຫົວແລ້ວຄິດທຸກ ຄິດທຸກໄປທຸກມາເລີຍ ມັນເປັນເອງໃນໃຈນີ້ ຄິດ ເອົ້າ ອັນ ຄິດອອກ ບໍ່ ແມ່ຕູ້ ແມ່ຕູ້ໄດ້ອັນ ຂ້າມໄປຝັ່ງໄທທາດພະນົມພຸ້ນບໍ່? ບໍ່ໄດ້ ຮູບເຂົາຖ່າຍ. ອໍ ໄດ້ແຕ່ຮູບຖ່າຍຊື່ໆ. ເຈົ້າ ຮູບທາດພະນົມພຸ້ນ ແມ່ນ ຝັ່ງໄທພຸ້ນນະ. ແມ່ນ ບໍ່ແມ່ນທາດໂພນໄດ໋ແມ່ນບໍ່? ບໍ່ ທາດພະນົມມັນສະຫຼອນຫັ້ນ. ໃຜຖ່າຍມາໃຫ້? ຫຼານ. ຫຼານ. ແມ່ນ. ເພິ່ນນັ້ນກາບໄຫວ້ບູຊາມາແຕ່ພຸ້ນ ແລ້ວເອົາມາໃຫ້ແມ່ຕູ້ ແມ່ນ ແລ້ວໄວ້ບູຊາຢູ່ເທິງຫົວ. ເຈົ້າ. ນອນແລ້ວໄວ້ບູຊາຢູ່ເທິງຫົວ ມັນຄິດເປັນໃນໃຈເຮົາເອງ ມັນອອກເອງ. ບໍ່? ເຈົ້າ. ໄດ ຊ່າງວ່າແທ້ບັດນີ້ ແມ່ນບໍ່ຕູ້? ແມ່ນ ໃນຕະກີ້ ຄຳອວຍພອນອວຍໄຊນີ້ ຕະກີ້ບໍ່ໄດ້ເປັນ ບໍ່ໄດ້ເປັນ. ພໍຫຼັງຈາກທີ່ໄດ້ຮູບອັນມາແຕ່ທາງຝັ່ງໄທ ຮູບທາດນະຄອນພະນົມນະ ເອົາມາບູຊາໄວ້ເທິງຫົວແຫຼະ. ບໍ່ໄດ້ບູຊາທຸກມື້ ເອົາໄວ້ແບບນີ້. ຄູ່ມື້ບໍ່ຈັກ ຕັ້ງໄວ້ຢູ່ເທິງຫົວນະ. ເຈົ້າ ບໍ່ຈັກບູຊາທຸກມື້ ແລ້ວກໍເລີຍຄິດໃນໃຈບາດນີ້ ຄຳອວຍພອນອວຍໄຊກໍຫຼັ່ງໄຫຼອອກມາ. ເປັນ ເວົ້າມັນເອງ ມັນເປັນໂດຍອັດຕະໂນມັດບໍ່? ເປັນເອງໃນໃຈຫັ້ນ ເຮົາຄິດ ຜູ້ຂ້າຄິດແລ້ວມັນອອກເອງນະ. ໂອ້ ວ່າໃຜຊິເປັນວ່າບໍ່ຈັກຄຳວ່າ ແຕ່ຫາກກະຄ່ອງແທ້. ເວົ້າຄ່ອງເນາະ ເວົ້າສອດກັນແບບວ່າມ່ວນນະພີ່ນ້ອງ. ມັນສອດຊ່ອງ ມັນຄິດວ່າເຮົາຄິດແລ້ວມັນເປັນປອງອອກມາ. ໄຫຼລວດໄຫຼລ່ວງບາດນີ້ ປາດໂຕ ປານນ້ຳອອກແກ່ງເນາະ. ພະຍາຍາມຢ່າສີມັນຫຼາຍເດີຕູ້ເດີ ຕານະ ຖ້າເຮົາສີມັນຍັງຊິແດງ ມັນຍັງຊິເຈັບແຫຼະ. ກໍສີໄດ້ລູກເອີຍ ຄືວ່າມືດມົວແລ້ວຢູ່ບໍ່ມ່ວນຢູ່. ບໍ່ຕ້ອງສີມັນຫຼາຍ ສີມັນແຮງແດງນັ້ນນະ. ຖ້າວ່າໄປຫະໄປຫຍັງມັນພັດແດງ ມັນຍັງຊິແນມບໍ່ເຫັນແຫຼະ. ຄິດຢາກໄປ ຫາເຮັດຫາຫອຍ ຫາບໍ່ເປັນໄປ ບໍ່ເຫັນຮຸ່ງເນາະ. ເຈົ້າ ເຂົ້າໃຈຢາກໄປ. ບໍ່ໄປແຫຼະ ໃຫ້ລູກໃຫ້ຫຼານນີ້ແຫຼະໄປຫາມາສູ່ກິນ. ມັນບໍ່ທັນໃຈ ບໍ່ທັນໃຈ. ແມ່ນ. ເຮັດປານໄວລຸ້ນໃຈຮ້ອນເນາະເຈົ້າກໍເນາະ. ໃຫ້ລູກໃຫ້ຫຼານແລ້ວເບິ່ງແຍງ ເຮັດໄດ້ໄດຊັ້ນ. ບໍ່ເຮັດລູກຫຼານຫັ້ນແຫຼະ. ນີ້ຫຼານກໍນີ້ແຫຼະ ເວລານັ້ນກໍຫຼານໄປຫາຢູ່ຫາກິນມາກໍເບິ່ງຫັ້ນແຫຼະ ແບ່ງປັນກັນນັ້ນແຫຼະ. ແມ່ນເຈົ້າ. ອັນນີ້ກໍຫຼານ ອັນນີ້ເບິ່ງ ຄູ່ຫຼານນັ້ນກໍເບິ່ງ. ທັງແມ່ຕູ້ບໍ່ໄດ້ໄປໃສ ກໍເອົາຫຼານຢູ່ເຮືອນ ເຫຼັ້ນແລ້ວບາດນີ້ເນາະ. ເຫຼັ້ນ ເຫຼັ້ນແລ້ວຂອງລູກນັ້ນ ນາງພອນຄຳເນາະ. ແມ່ນ. ຄືນີ້ຫຼານນີ້ເນາະ. ເຈົ້າ. ຜູ້ນັ້ນເຫຼັ້ນ ຖ້າວ່າລູກຂອງນາງພອນຄຳເພິ່ນໄດ້ລູກໄດ້ເຕົ້າອອກມາອີກນີ້ກໍແມ່ນ ຫຼອດ ຫຼອດພຸ້ນແລ້ວບາດນີ້ເນາະ. ແມ່ນ. ຫຼານເຫຼັ້ນຫຼອດ. ໂອ້ ບໍ່ເຮັດຫຍັງ. ຄຳຢູ່ຮອດພຸ້ນບໍ່ເຫັນຫຍັງເລີຍແມ່ນບໍ່? ບໍ່ເຫັນຫຍັງດອກລູກເອີຍ ແຕ່ອັນນີ້ກໍຍັງມືດແຫຼະ. ບໍ່ຄືບ້ານເມືອງເຮົາ. ອັນເນາະ ນີ້ເດ້ ເບິ່ງຫຼຽວໄປກໍຢູ່ ບໍ່ໄດ້ແມ່ນແບບນີ້. ໂດຍ. ນີ້ມັນມືດມົວ ມືດມົວແຫຼະ. ຄ່ຳຊ່ຳນີ້ລະບໍ່ເຫັນ ເລີ່ມຊິບໍ່ເຫັນແລ້ວເນາະ. ບໍ່ວ່າກາງເວັນກໍມັນມົວ ບໍ່ແມ່ນແຕ່. ແນວຕາບໍ່ດີລູກເອີຍ. ໂດຍ. ໂອເຄ ຊັ້ນຕູ້ ຢູ່ດີມີແຮງເດີຕູ້ເດີ ເຊົາໄວໆເດີ ເຊົາໄວໆ. ໃຫ້ຢູ່ດີມີແຮງ ສາທຸ ສາທຸ ລູກເອີຍ ຕັ້ງແຕ່ນີ້ມານາ. ໂດຍ ໂດຍ ໂດຍ. ມາແວ່ເດີ. ໂດຍ. ໄປ ບາດນີ້ນ້ອງເອີຍ ມາອັນຕັ້ງອ້າຍຂໍໄມ້ນີ້. ໂອເຄ ຢູ່ນຳຫຼານເຈົ້າ. ໄປ ບາດນີ້ພີ່ນ້ອງເອີຍ ກໍຖືວ່າໄດ້ມອບໃຫ້ແລ້ວເນາະ. ບ່າວຕູນຄາໃຈບາດນີ້ພີ່ນ້ອງ ບ່າວຕູນຂໍໂທດຂໍອະໄພຫຼາຍໆ ທັງບ່າວຕູນກໍ ຊື້ຫຼາຍຢ່າງກໍເລີຍລືມຊ້ຳ ຂໍໂທດຫຼາຍໆເດີ ພໍ່ກັບແມ່ເດີ. ດຽວທາງບໍ່ຕູນຊິຖາມທັງພໍ່ເພິ່ນກັບແມ່ເພິ່ນອີກກ່ອນ ວ່າເປັນຂອງໃຜແດ່ ທາງບໍ່ຕູນເພິ່ນລືມຫຍັງ ຫຼືວ່າແມ່ຂອງນ້ອງພອນບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ຂໍໂທດຂໍອະໄພນຳຫຼາຍໆ ທັງພໍ່ກັບແມ່ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງ ດິ້ນຮົ່ວແຫຼະ ທາງບໍ່ຕູນກໍໄດ້ ທີ່ເຂົ້າມາເປັນກຳລັງແຮງໃຈເນາະ. ກໍຂອບບຸນຂອບຄຸນທັງພໍ່ກັບແມ່ຫຼາຍໆເນາະ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໆລວຍໆເດີ ພໍ່ອຳພອນກັບທາງແມ່ຕິກ. ຂໍໃຫ້ອາຍຸໝັ້ນຂວັນຍືນ ເຮັງໆປັງໆເດີ ສາທຸເດີເນາະ. ໄປ ຢູ່ດີມີແຮງ ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າ ສຳບາຍດີເດີພີ່ນ້ອງ. ໄປແລ້ວ.